ສຳບາຍດີຕອນເຊົ້າໃນມື້ເມົາຍັນເນາະທຸກຄົນ. ເປັນຫຍັງເປັນເມົາຍັນ? ເມົາຍັນກໍຄືມື້ທີ່ກາງເວັນຍາວກວ່າກາງຄືນເນາະ ໃນຄືນທີ່ຜ່ານມານີ້ລະ. ປົກກະຕິແລ້ວເຊົ້າມື້ນີ້ນະ ຕາເວັນທາງປະເທດລາວ ຫຼືວ່າບ້ານແມ່ຄອມນີ້ຈະຂຶ້ນຊ່ວງ 5 ໂມງ 30 ແຕ່ວ່າມື້ນີ້ຕາເວັນຂຶ້ນຊ້າເນາະ ເພາະວ່າຄືນທີ່ຜ່ານມາເປັນຄືນທີ່ມີເວລາຍາວກວ່າກາງເວັນ. ຕອນນີ້ 6 ໂມງປາຍ ຕາເວັນຍັງບໍ່ຂຶ້ນຢູ່ທຸກຄົນ ຕາເວັນຍັງບໍ່ທັນຂຶ້ນ. ບັນຍາກາດກະຊິເຢັນໆໜາວໆ. ເຊົ້ານີ້ກະຊິໄປຊ່ວຍວຽກງານເຮືອນບຸນແຈກເຂົ້າອ່າວຄືເກົ່າເນາະ.